ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ອ້ນຊິມາເອົາໜໍ່ໄມ້ເດີພີ່ນ້ອງເດີ. ມາເບິ່ງກໍນີ້ພີ່ນ້ອງ ອ້ນຄິດວ່າຊິບໍ່ອອກໜໍ່ ເພາະວ່ານ້ຳຖ້ວມເນາະ ນ້ຳຖ້ວມມັນຫັ້ນນະ ຄິດວ່າຊິບໍ່ອອກ ອອກເສີຍພີ່ນ້ອງ. ໄດ້ໜໍ່ໜຶ່ງກໍນີ້ ກໍນັ້ນຫັ້ນ ນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໜໍ່ພຸ້ນລະ ໜໍ່ນ້ອຍໜໍ່ໃຫຍ່ເນາະ. ນີ້ມີໜໍ່ດຽວກໍເອົາໂຕດຽວ ເອົາໄປຕົ້ມຈ້ຳແຈ່ວກະປິ. ເບິ່ງໃບມະກູດຕົ້ນນີ້ພີ່ນ້ອງ ເດັດຈົນເຫຼືອແຕ່ກ້າງ ເຫຼືອແຕ່ກ້າງເດັດກິນ ມີສາມກົກພີ່ນ້ອງເອີຍ. ໂຕນີ້ເລີຍເປັນກົກໝາກນາວ ແຕ່ບໍ່ຮູ້ອີ່ຫຍັງກິນໃບມັນເນາະພີ່ນ້ອງເນາະ ໃບມັນຫ້ຽນໝົດ. ອັນນີ້ກົກໝາກນາວເດີພີ່ນ້ອງເດີ. ອັນນີ້ກໍກົກມະກູດພີ່ນ້ອງ ເກັບກິນຢູ່ ກົກນີ້ກໍໄດ້ພີ່ນ້ອງ ກຳລັງແຕກຍອດ. ອັນນີ້ ໂຕນີ້ຈະເປັນຂອງອ້ນປູກກັບໂຕນັ້ນເນາະພີ່ນ້ອງເນາະ. ອັນໂຕຖ່າຍໃຫ້ເບິ່ງທຳອິດນະແມ່ນຂອງບ່າວເຕ້ ບ່າວເຕ້ເປັນຄົນປູກ. ມີຫຍັງພີ່ນ້ອງ ນີ້ກະເປັນອັນນະ ຂີ້ໝິ່ນພີ່ນ້ອງ ຂີ້ໝິ່ນ. ບ່າວເຕ້ເພິ່ນຊິຂະຫຍາຍກົງໝີ່ໂຕນັ້ນອອກພີ່ນ້ອງ ມາປູກເນາະ ມີໝາກມ່ວງແດ່ ຂະຫຍາຍອອກມາ. ນີ້ກໍຂະຫຍາຍອອກມາ ແລ້ວກໍຕຽມຫຼົກພີ່ນ້ອງ ຫຼົກແລ້ວກໍແປງດີໆ ແລ້ວກໍຊິປູກຜັກ. ກົງເຜັດໂຕນີ້ພັດກຳລັງງາມ ມົດເຮັດຂວາຍໃສ່ພີ່ນ້ອງເອີຍ ຕາຍຊະແລ້ວ ປວກຫຼືວ່າມົດນີ້ແຫຼະ. ຫົວສີໄຄເຮົາ ເກັບກິນພໍໄດ້ກິນພີ່ນ້ອງ. ອັນນີ້ກໍຕົ້ນມະກູດຄືກັນ ແຕ່ບໍ່ຮູ້ອີ່ຫຍັງກິນນີ້ນະ ໄປລະໃບ. ນີ້ກໍກົກໝາກຂຽບພີ່ນ້ອງ ກຳລັງເປັນໝາກອີກແລ້ວ ຫຼາຍຢູ່ເດີພີ່ນ້ອງ ຫຼາຍຢູ່. ມີແຕ່ກົກເບ້ຍໄມ້ ກ້ວຍໄມ້ອີ່ຫຍັງຂອງເພິ່ນນັ້ນລະ ອອກດອກພີ່ນ້ອງ ຂອງບ່າວເຕ້. ເວັນກະຕົກດິນແລ້ວພີ່ນ້ອງເອີຍ ບັນຍາກາດຍາມແລງໆ ບ່າວເຕ້ໂທມາບອກ ວັນນີ້ບໍ່ໄດ້ມາ ເພິ່ນວ່າ ມື້ນີ້ເພິ່ນບໍ່ໄດ້ມາເດີພີ່ນ້ອງເດີ. ອ້ນວ່າ ໂອເຄ ໂອເຄ ຈັກຊິເຮັດຫຍັງສູ່ລູກກິນ ເພິ່ນວ່າ. ອ້ນວ່າຊິປີ້ງຫົວໃຈ ແລ້ວກະຕຳໝາກຫຸ່ງອີກເດີພີ່ນ້ອງເດີ. ຕີກະຊິເຮັດແຈ່ວເນາະພີ່ນ້ອງເນາະ. ລູກຂ້ອຍກະຫຼິ້ນຜູ້ດຽວ ໃບບຸນນອນເດີພີ່ນ້ອງເດີ ບໍ່ມີໝູ່ຫຼິ້ນ ຫຼິ້ນຜູ້ດຽວ. ອອໂຕ້ກະໄດ້ ອອໂຕ້ປິດໆ ວ່າຊິເດັດໃບບົວລະພາໄປກິນກັບຕຳໝາກຫຸ່ງພີ່ນ້ອງ ມັນບໍ່ມີອັນຜັກນະ. FC ວ່າໃຫ້ເດັດດອກບໍ ດອກນີ້ພີ່ນ້ອງເນາະ ເກັບກິນເທື່ອໜ້າເພິ່ນວ່າ. ເຮັດໄດ້ລູກ ເຮັດໄດ້. ມີມົດແດງໄພເດ້ນີ້. ຈະໄປກິນຕຳໝາກຫຸ່ງ ຕຳໝາກຫອຍ ເກັບເອົາແຕ່ດອກມັນນີ້ແຫຼະ ໃຫ້ມັນປົ່ງໃໝ່ FC ວ່າ. ເຮົາກໍເລັມກິນໃບມັນເອົາ. ຜັດພີ່ນ້ອງເອີຍ ຜັດຫອຍຜັດຫຍັງ ແກ່ມາແລ້ວພີ່ນ້ອງ. ຈີດ ສະບາຍດີພີ່ນ້ອງ. ຄືບໍ່ເດັດໝົດ ອອກໝົດເລີຍຊະ. ເອົາມີດຕັດ ຫຼືເອົາມີດນະ ມານີ້ ນີ້ ເອົາໝົດເລີຍດອກຫັ້ນນະ ໃຫ້ມັນແຕກຍອດແຕກຍັງປົ່ງໃໝ່ ຄື FC ເພິ່ນວ່າມັນມີດອກ ເປັນດອກ. ວ່າຊິໄປກິນກັບຕຳບັກຫຸ່ງ ບໍ່ໄດ້ຈຶ່ງຕັດມັນແມ່ເອີຍ. ໄປໂຕປະ ໄປເຮັດກິນໄດ໋ ຊິປີ້ງຫົວໃຈ ໄປລູກປະ. ໄປ ມາ ມາ ຫຼິ້ນຜູ້ດຽວ ອ້າຍກໍນອນປະພີ່ນ້ອງເອີຍ ນ້ອງບອນກໍນອນ ໃບບຸນກໍນອນ ບໍ່ມີຜູ້ຫຼິ້ນນຳ ຫຼິ້ນຜູ້ດຽວ. ສະບາຍດີອີກເທື່ອພີ່ນ້ອງ ເບິ່ງກ້ອງກະ ໜ້າຈໍມັນແຕກພີ່ນ້ອງ. ເກັບກັບອັນນີ້ແລ້ວນີ້ ຊິຕົ້ມພີ່ນ້ອງ ໜຶ້ງເຂົ້າແລ້ວ ແລ້ວກໍຊິຕົ້ມໜໍ່ໄມ້ນີ້ແຫຼະ. ເອົາໂຕ້ເດ້ແມ່. ໜໍ່ນ້ອຍໆເຮົາກໍເອົາ. ຊິປີ້ງຫົວໃຈ ຕຳໝາກຫຸ່ງ ບາງທີກໍບໍ່ໄດ້ຕຳດອກ ກິນກັບໜໍ່ໄມ້ຕົ້ມນີ້ແຫຼະ. ເອົາໂຕ້ເອີຍ ເອົາໂຕ້ ທ່ຽວໄປປຸກບັກບອນ ໃຫ້ບອນລຸກ. ອ້າຍນອນ ອ້າຍນອນ. ເອົາໄມ້ ເອົາມາແຕ່ເຮືອນປ້າມອນ ກະເອົາມາປະມານຫ້າຫົກຍອດນີ້ແຫຼະພີ່ນ້ອງ. ຕົ້ມກິນໝົດແລ້ວມື້ຄືນ ເຫັນໃນກໍຕົວເອງເຮັດແຈ່ວມື້ຄືນນີ້ ແຈ່ວມັນກະຍັງຢູ່ ກະເລີຍວ່າ ຫາເອົາໃນກໍຕົວເອງຕົ້ມກິນ ແຈ່ວຫາກະເຮັດມື້ນີ້. ໜໍ່ໄມ້ເຮົາຕັດໃຫ້ອອກເດີພີ່ນ້ອງເດີ. ເອົາດາກແມງກິນໜໍ່ໄມ້ກັນເອີຍ ດາກແມງກິນ. ນ້ຳອີ່ຫຍັງຊຶມນີ້ໂອ້ຍ? ນ້ຳຕູ້ຊັກຜ້ານັ້ນແຫຼະ ເຮົາຍັງວ່າຢາກແປງຢູ່ດຽວນີ້. ເອົາ ມັນຊຶມອອກຢູ່ໃສ? ຈັກວ່າແຕ່ກີ້ຕອນທີ່ເຈົ້າຍັງບໍ່ທັນໄດ້ມ້າງ ມັນບໍ່ໄດ້ໄຫຼອອກເລີຍ. ແຕ່ໄດ້ມ້າງອັດບໍ່ແໜ້ນຢູ່ບໍ່ຈັກ. ຈັກວ່າ ຖອດກ່ອນແລ້ວ ຄັນຊິເບິ່ງກໍໄດ້. ພໍລົດກວດຢູ່ ນ້ຳໄຫຼຢູ່ ນ້ຳໃນເຕັມໂບດ. ນັ້ນແຫຼະ. ໄປເປັນໃສ່ສະຕູຊັກຜ້າ ເປັນໃສ່ແລ້ວເຮົາຊັກເຄື່ອງໃຫ້ຜົວເຮົາມື້ຄືນນີ້ ເຄື່ອງນ້ອຍດຽວນະ ເຄື່ອງອີໃບບຸນແດ່ ເຄື່ອງອີມຸກແດ່ ເຮົາໄລ່ ເຮົາປ່ອຍນ້ຳອອກ ຊິເປັນ ນ້ຳທຸກ ເຂົາປຽກໝົດເຕົາຖ່ານ ປັດອອກ ເປັ່ງນ້ຳໃສ່ຢູ່ ຊິເປັ່ງນ້ຳໃສ່ອີກ ໄລ່ ໄລ່ອີກສອງສາມນ້ຳ. ແມ່ເບິ່ງໂອໂຕ້ໃຫ້ເຮົາດູຫາ. ແມ່ພັດເມົາມົວແຕ່ປອກໜໍ່ໄມ້ຢູ່. ໂຕເອີຍ ມາພີ້ລູກເອີຍ. ໄດ້ໜ້ອຍດຽວ ຊິຕົ້ມ ໂຕ ຊົ່ວເຂົ້ານອນ. ບໍ່ເຮັດ ອ້າວ ບໍ່ເຮັດລູກ ນ້ຳຮ້ອນ ນ້ຳຮ້ອນ. ໂອ້ ຄືເກັ່ງແທ້ວະ ຕັກນີ້ ຕັກນ້ຳໃຫ້ໝໍ້ໜຶ່ງອີກ. ໂອ້ ໂອ້ ໂອ້. ອນກັບໄຟລົງເຕົາໄຟອອໂຕ້ນີ້ແມ່. ແຕກລະເບີດ. ມັນເຕີ ມັນແຕກສະຕາພໍແຮງແລ້ວ. ປະຕ່ຳແທ້ໆ ປະພຸ້ນເດ້ ບ່ອນ ອັນນີ້ກໍອ້ນກໍຊອຍພີ່ນ້ອງ ຊອຍເປັນຕອນແບບແປໆນະ ເພາະວ່າມັນເປັນກົມໆ ຕອນແປໆ ແນວນີ້ ແລ້ວກໍບັ້ນໆ ມັນນີ້ກໍຕຳກະທຽມກັບຫົວສີໄຄເນາະ ແລ້ວກໍໃສ່ເຄື່ອງເອືອບ ຊິເອືອບຫົວໃຈປີ້ງເນາະ ໃສ່ນ້ຳຕານ. ບອກໄປ ໄປ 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 ຈອດບ້ານຈະ ໄປ ເສດ ແມັກກີ້ ແລ້ວມາຍິງຈະໄປ ໄປໂລດ. ນ້ອງບອນຈົ່ມ ຈົ່ມອອໂຕ້ພີ່ນ້ອງ. ອັນນີ້ຄືຂະໜໍ ໄປນະກັບຄຸຍ ນ້ຳມັນຫອຍ ປະໃໝ່ ປະ ນີ້ໃສ່ມືເດີພີ່ນ້ອງເດີ ມືກໍລ້າງລຽບຮ້ອຍ ທຳຄວາມສະອາດໄດ້ລຽບຮ້ອຍແລ້ວ. ມັນກໍປະໄວ້ພີ່ນ້ອງ ບັດນີ້ແລ້ວເຮົາກໍຊິມາປີ້ງ. ໜໍ່ໄມ້ກໍຕົ້ມໃສ່ກັບໝໍ້ໜຶ້ງເລີຍພີ່ນ້ອງ ຫົດຄັກປານຫຍັງເນາະພີ່ນ້ອງເນາະ. ມັນກະດອກບົວລະພາ ໝັກພໍດີແລ້ວ ຕົ້ມໜໍ່ໄມ້ຈືດ ແລ້ວເຮົາຈຶ່ງມາປີ້ງພີ່ນ້ອງ ໝັກໄວ້ ຫາແນວມາກວບໄວ້ບັດນີ້ ເອົາຈານມາກວບໄວ້. ທາງໃນກໍນອງວຶ້ນໆ ພີ່ນ້ອງເອີຍ ອອໂຕ້ໄຫ້ແອບ ຢາກຫຼິ້ນ ຢາກ ອ້າຍພະຢ້ານຍຸງກັດ ເອົາເຂົ້າໄປໃນເຮືອນ. ໂອ້ ແມ່ແພງມັນມາ ຖ່າຍກ້ອງໜ້າກະຊິເປັນແບບນີ້ພີ່ນ້ອງ. ເອົ້າ ຄລິບນີ້ອ້ນກໍຊິໄດ້ລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າເດີຈ້າ. ຊັກເຄື່ອງໄປນຳ ສຽງຕູ້ກະນອງພີ່ນ້ອງເອີຍ. ໂອ້ຍ ບາຍບາຍ ບາຍ ບາຍ ແມ່ນຫຍັງ.